ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດຕັ້ງປາຖະກະຖາມູນເຊື້ອສາມວັນປະຫວັດສາດ ຄື ວັນກຳມະກອນສາກົນ ວັນທີ 1 ພຶດສະພາ ຄົບຮອບ 140 ປີ, ວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນຊຽງຂວາງ ວັນທີ 18 ພຶດສະພາ ຄົບຮອບ 67 ປີ ແລະ ວັນວີລະກຳຕົ້ນຄົກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ວັນທີ 24 ພຶດສະພາ ຄົບຮອບ 66 ປີ. ໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາໂດຍ ທ່ານ ພົນຈັດຕະວາ ຊາຍຄອງ ເພັດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ທ່ານ ພົນຈັດຕະວາ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາຫ້ອງ, ກົມວິຊາສະເພາະ, ບັນດາພະແນກ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ທ່ານ ພົນຈັດຕະວາ ຊາຍຄອງ ເພັດສະວົງ ໄດ້ຍົກໃຫ້ເຫັນຄວາມໝາຍ, ຄວາມສຳຄັນ ແລະ ປະຫວັດຄວາມເປັນມາຂອງວັນກຳມະກອນສາກົນ ເປັນຕົ້ນແມ່ນຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນຢູ່ບັນດາປະເທດຕ່າງໆໃນໂລກ ເພື່ອຕ້ານການກົດຂີ່ຂູດຮີດ ແລະ ທວງເອົາຄວາມຍຸຕິທຳຈາກພວກນາຍທຶນ, ໂດຍສະເພາະແມ່ນເພື່ອທວງເອົາສິດທິພື້ນຖານ ເຮັດວຽກ 8 ຊົ່ວໂມງ, ພັກຜ່ອນ 8 ຊົ່ວໂມງ ແລະ ຮ່ຳຮຽນ 8 ຊົ່ວໂມງ. ເຖິງແມ່ນວ່າຈະຖືກປາບປາມຢ່າງຮຸນແຮງຈົນມີຜູ້ເສຍຊີວິດ ແລະ ບາດເຈັບເປັນຈຳນວນຫຼວງຫຼາຍ, ແຕ່ຂະບວນການດັ່ງກ່າວໄດ້ກາຍເປັນກະແສປອງອັນໃຫຍ່ຫຼວງໄປທົ່ວໂລກ. ຈົນຮອດວັນທີ 14 ກໍລະກົດ ປີ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ທີ່ນະຄອນຫຼວງປາຣີ ຈຶ່ງໄດ້ມີນິຕິກຳກຳນົດເອົາວັນທີ 1 ພຶດສະພາຂອງທຸກໆປີເປັນວັນກຳມະກອນສາກົນ. ຈາກນັ້ນ, ທ່ານ ພົນຈັດຕະວາ ເພີນຄຳ ແສງດາລາ ໄດ້ເລົ່າຄືນມູນເຊື້ອວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນຊຽງຂວາງໃນວັນທີ 18 ພຶດສະພາ ປີ 1959 ແລະ ວີລະກຳຕົ້ນຄົກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ທັງໝົດ 16 ທ່ານ ໃນວັນທີ 24 ພຶດສະພາ ປີ 1960. ທັງນີ້ກໍເພື່ອເປັນການໂຄສະນາເຜີຍແຜ່ສຶກສາອົບຮົມໃຫ້ນາຍ ແລະ ພົນຕຳຫຼວດກົມໃຫຍ່ການເມືອງ ເຫັນໄດ້ຄວາມໝາຍສຳຄັນຂອງການຕໍ່ສູ້ຂອງຊົນຊັ້ນກຳມະກອນໃນທົ່ວໂລກ, ຕິດພັນກັບຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນລາວ ເພື່ອຕ້ານການຮຸກຮານຂອງພວກລ່າເມືອງຂຶ້ນ, ເພື່ອກອບກູ້ເອົາເອກະລາດຂອງຊາດ ແລະ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງຮັບຮູ້ເຂົ້າໃຈເຖິງຄວາມສະຫຼາດສ່ອງໃສຂອງພັກ, ບັນດາເຫດການສຳຄັນໃນຂະບວນການຕໍ່ສູ້ປົດປ່ອຍຊາດ, ນ້ຳໃຈຮັກຊາດ, ຄວາມກ້າຫານຕໍ່ສູ້ກັບສັດຕູ, ຄວາມເສຍສະຫຼະ ແລະ ຈາລຶກບຸນຄຸນຄຸນງາມຄວາມດີຂອງບັນດາຜູ້ນຳພັກ, ແນວລາວຮັກຊາດ, ບັນດານັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າ.